ສະພາບ ສະພາບ ອັນນີ້ກະຄົນມາຖ້າໃສ່ນ້ຳມັນເດີ້. ຕອນນີ້ປະເທດລາວເຮົາກຳລັງຂາດແຄນນ້ຳມັນ. ອັນນີ້ກໍມາຖ້າຕັ້ງແຕ່ຕອນ 6 ໂມງ ຕອນນີ້ກໍ 8 ໂມງ 9 ໂມງ 9 ໂມງຍັງບໍ່ທັນໄດ້ໃສ່ເທື່ອ. ເຮົາກໍຂີ່ລົດມາຕັ້ງແຕ່ນາໝໍ້ເນາະ ເພື່ອມາຊື້ນ້ຳມັນ. ປ້ຳໃດກໍປິດໝົດ ມາພໍດີຍັງເຫຼືອປ້ຳນີ້ຄົນລະເຕັມ ແຕ່ວ່າໜ້າຈະໄດ້ຖ້າອີກດົນ. ບໍ່ຮູ້ວ່າເປັນຍ້ອນຫຍັງເດ້ ແຕ່ຮູ້ແຕ່ວ່າປ້ຳນ້ຳມັນນະປິດໝົດ. ແຖມອັນບາງປ້ຳນະ ປ້ຳນີ້ຍັງບໍ່ໄດ້ຂຶ້ນລາຄາເດີ້ທຸກຄົນເດີ້ ປ້ຳນີ້ຍັງລາຄາຄືເກົ່າ. ບາງປ້ຳທີ່ຂ້ອຍຂີ່ລົດຜ່ານໄປຫັ້ນນະ ເຫັນເຂົາເຈົ້າຂຶ້ນລາຄາລິດໜຶ່ງ 30 ພັນນະ ແຕ່ຢູ່ນີ້ນະລິດໜຶ່ງ 20 ພັນ ຄົນກໍເລີຍຖືກ ແລ້ວກໍຍັງເປີດນະ. ບາງບ່ອນແພງແຖມບໍ່ເປີດ ຢູ່ນີ້ນະຖືກແຖມຍັງເປີດອີກ ຄົນກໍເລີຍແຫ່ກັນມາໃສ່ຢູ່ນີ້. ອັນນີ້ແມ່ນປ້ຳນ້ຳມັນຢູ່ນາເຕີຍເດີ້ທຸກຄົນເດີ້ ມາຖ້າໃສ່ນ້ຳມັນ. ເລີຍກໍມາເຕັມເລີຍຕອນນີ້ ຕ້ອງໄດ້ຖ້າຕາມຄິວເນາະ ແຊງຄິວກໍບໍ່ໄດ້ອີກ. ໄດ້ໃສ່ຢູ່ບໍ່? ໜ້າຈະເກີດມາ ໜ້າຈະຜົນກະທົບຈາກສົງຄາມແຫຼະ ຄວາມຄິດເຮົານະ. ຢູ່ໃສກະເບິດນ້ຳມັນຕອນນີ້ ຄົນລາວຂາດແຄນນ້ຳມັນເດີ້ຕອນນີ້. ຄົນກໍມາຕໍ່ຄິວຖ້າໃສ່ນ້ຳມັນ. ບັນຍາກາດຕອນເຊົ້າເນາະທຸກຄົນ. ຕ້ອງໄດ້ເຂົ້າຕາມຄິວເດີ້ ໂຕນີ້ ລິດໜຶ່ງ 20,500 ຢູ່ນີ້ ແຕ່ວ່າຢູ່ບ່ອນອື່ນບາງບ່ອນກະແພງເຕີບຢູ່ 30 ພັນ ບາງທີກໍໜ້າຈະຂຶ້ນໄປອີກກໍມີ.